ຢາກເປັນຟຣີແລນ ແຕ່ບໍ່ຮູ້ວ່າໂຕເອງມັກຫຍັງ ຫຼື ຖະໜັດຫຍັງ. ເຫັນຫຼາຍຄົນຄອມເມັນເຂົ້າມາວ່າ ຢາກມາເຮັດວຽກຟຣີແລນແຮງ ແຕ່ຍັງບໍ່ຮູ້ວ່າໂຕເອງມັກຫຍັງ ຫຼື ຖະໜັດດ້ານໃດ. ແບບນີ້ຄວນເຮັດຈັ່ງໃດ? ຂ້ອຍແນະນຳສາມວິທີງ່າຍໆທີ່ເຄີຍໃຊ້ ແລະກະໄດ້ຜົນແທ້ເນາະ. ຢ່າງທຳອິດເລີຍກໍຄື ຢ່າເອົາແຕ່ນັ່ງຄິດ ໃຫ້ລົງມືເຮັດເລີຍ. ຄວາມມັກມັນບໍ່ໄດ້ເກີດຈາກການທີ່ເຮົາມານັ່ງມະໂນເອົາວ່າເຮົາມັກອີ່ຫຍັງ. ຖ້າເຈົ້າສົນໃຈເຮັດວຽກກຣາຟິກ, ຢາກຕັດຕໍ່ວິດີໂອ ຫຼື ຢາກຂຽນຄອນເທັນ, ໃຫ້ລອງເຮັດເບິ່ງ ຫຼື ໂຫຼດແອັບຟຣີມາລອງໃຊ້, ມາລອງເຮັດເບິ່ງ, ເຮັດຫຼິ້ນໆເບິ່ງກ່ອນ. ຖ້າເຮັດແລ້ວຮູ້ສຶກວ່າມ່ວນ, ບໍ່ຢາກວາງມື, ນັ້ນແຫຼະຄືສັນຍານທີ່ດີ. ຢ່າງທີສອງແມ່ນໃຫ້ຕັດສິ່ງທີ່ບໍ່ມັກອອກກ່ອນ. ຖ້າບໍ່ຮູ້ວ່າມັກຫຍັງ, ມັນເລືອກຍາກແມ່ນບໍ່? ຊັ້ນປ່ຽນໃໝ່. ຖ້າເຈົ້າບໍ່ມັກການໄລ່ເລກ, ບໍ່ມັກການຂາຍເຄື່ອງ ຫຼື ບໍ່ມັກລົມກັບຄົນ, ຕັດວຽກພວກນັ້ນອອກໄປ. ມັນຈະຊ່ວຍວົງໃຫ້ວຽກທີ່ເຮົາມັກແຄບລົງ ແລະ ເຈົ້າຊິໄດ້ຢູ່ກັບວຽກທີ່ເຈົ້າມັກຫຼາຍຂຶ້ນ. ຢ່າງທີສາມ, ສັງເກດສິ່ງທີ່ໂຕເອງເສບທຸກມື້. ເວລາທີ່ເຈົ້າຫຼິ້ນໂຊຊຽວ, ເຈົ້າມັກຢຸດເບິ່ງຄອນເທັນແບບໃດ? ມັກເບິ່ງຮູບງາມໆ, ມັກເບິ່ງຄລິບບັນຍາຍ ຫຼື ມັກເບິ່ງຄລິບທ່ອງທ່ຽວ? ສິ່ງທີ່ເຮົາເບິ່ງດຸໆ ມັນຊິບົ່ງບອກລົດສະນິຍົມ ແລະກະໄອເດຍທີ່ເຮົາພໍຊິເອົາມາສ້າງເປັນຜົນງານຂອງໂຕເອງໄດ້. ແລະ ທີ່ສຳຄັນທີ່ສຸດ, ຢ່າຟ້າວອອກຈາກວຽກປະຈຳເດັດຂາດເດີ້. ໃຫ້ລອງເຮັດເປັນວຽກເສີມໄປກ່ອນ, ເຮັດຕອນແລງ ຫຼື ວັນເສົາວັນທິດ. ມື້ໃດທີ່ມີຄົນຍອມຈ່າຍເງິນຈ້າງຝີມືເຮົາອີ່ຫຼີ, ມື້ນັ້ນແຫຼະທີ່ເຈົ້າຊິໄດ້ຄຳຕອບວ່າເຈົ້າຄວນທີ່ຈະລຸຍສາຍໃດ.